ແນະນຳສຳລັບການສ້າງໂຟນເດີ ຫຼືວ່າກ່ອງເກັບເອກະສານ, ເຮົາຄວນຈະຕັ້ງໄວ້ຢູ່ທີ່ຊ່ອງ D ເນາະ ແລ້ວຊື່ກໍແມ່ນໃຫ້ຈຳແນກໃຫ້ເຫັນຢ່າງຊັດເຈນເລີຍ ຄືສະແກນ 2025 ແມ່ນເອົາໄວ້ເກັບໄຟລ໌ຮູບທີ່ສະແກນຈາກເຄື່ອງສະແກນ Brother ເນາະ 3300W ຫຼື 1800W ຫັ້ນເນາະ ໄຟລ໌ຈະຖືກເກັບໄວ້ນີ້. ສ່ວນອີກໂຟນເດີໜຶ່ງແມ່ນເອົາໄວ້ສຳລັບການປະມວນຜົນເຂົ້າໂປຣແກຣມເບື້ອງສະແກນເນາະ ຄືຕົວນີ້. ຫຼັງຈາກເອົາມາກວດສອບເບິ່ງເລກໂຕະແລ້ວ, ໄຟລ໌ທີ່ຖືກສົ່ງເຂົ້າເຊີເວີແມ່ນຈະຖືກປ້ອນເຂົ້າໄປໃນກ່ອງສີເຫຼືອງຕົວນີ້ ຈະເປັນບ່ອນເກັບໄຟລ໌ທີ່ຜ່ານການກວດກາເລກໂຕະຮຽບເປັນທີ່ຮຽບຮ້ອຍແລ້ວ. ຖືວ່າແນະນຳໃຫ້ຕັ້ງຢູ່ຊ່ອງດຽວກັນກໍໄດ້ ເພື່ອເວລາ Windows ມີບັນຫາເນາະ ເຮົາເຂົ້າໄປຫາຊ່ອງ C ບໍ່ໄດ້ ຢ່າງໜ້ອຍເຮົາກໍຍັງມີບ່ອນເອົາ ຫຼືວ່າຈະເກັບໄວ້ທີ່ OneDrive ຫຼື Google Drive ຂອງແຕ່ລະທ່ານກໍໄດ້ເນາະ. ແຕ່ສິ່ງສຳຄັນກໍຄືຢາກໃຫ້ມີການເກັບຮັກສາໄວ້ດີໆ ໃຫ້ເປັນຄວາມລັບ, ບໍ່ຢາກໃຫ້ເຜີຍແຜ່ໄປທາງນອກເທື່ອເນາະ ເນື່ອງຈາກວ່າເຮົາຍັງບໍ່ທັນໄດ້ຕັດສິນຜົນຄະແນນ. ມາຮອດນີ້ ວິທີການແນະນຳການສ້າງໂຟນເດີກໍຊິມີປະມານນີ້ເນາະ. ສິ່ງທີ່ຢາກໃຫ້ຕັ້ງຊື່ນີ້ ກໍຢາກໃຫ້ຕັ້ງຢູ່ນອກນີ້ເນາະ, ບໍ່ຢາກໃຫ້ຕັ້ງໂຟນເດີແລ້ວເຂົ້າໄປເລິກຫຼາຍ ຄືຊ່ອງ C ເຂົ້າໄປໃນ ມີອີກເປັນກ່ອງໜຶ່ງ ແລ້ວເຂົ້າໄປໃນຕື່ມອີກສາມສີ່ຊັ້ນນີ້ ບໍ່ຢາກໃຫ້ເຮັດເນາະ. ຢາກໃຫ້ເຮັດກໍຄືເຂົ້າມາແລ້ວເຈີເລີຍກ່ອງຕົວນັ້ນເລີຍຊີ້ນະ ຈະເປັນຄຳແນະນຳໃນການຕັ້ງກ່ອງເກັບເອກະສານ. ຂໍຂອບໃຈ.